ສະບາຍດີ ມື້ນີ້ເຮົາຈະມາໂພສຂ່າວລົງທີ່ເວັບໄຊກະຊວງເນາະ. ບັນຫາທີ່ວິທີການລົງຂ່າວເວັບໄຊກະຊວງນີ້ ບັນຫາສຳຄັນກໍຄືເຮົາຕ້ອງກຽມເນື້ອໃນຂ່າວ ແລະ ສອງພາບປະກອບທີ່ໃນການຈັດຕັ້ງໃນການນັ້ນເນາະ ຄືດັ່ງຕົວຢ່າງເນາະ ຄືຂ້າພະເຈົ້າໄດ້ຕຽມ ກໍຄືອັນນີ້ບົດຂ່າວທີ່ຈະໂພສເນາະ ຈະມີເນື້ອໃນຄັກແນ່ ແລະ ສອງພາບປະກອບເນາະ ຄືພາບປະກອບນີ້ກໍຄືຮູບພາບທີ່ເຮົາຈະໂພສລົງຂ່າວຫັ້ນເນາະ ກໍຄືຂ້າພະເຈົ້າໄວ້ຢູ່ໜ້າເດັສທັອບຕົວນີ້ເນາະ ກໍຄືຮູບທີ່ຈາກຂ່າວ ຈາກແຫຼ່ງຂ່າວທີ່ເຮົາໄດ້ເນາະ. ໃນການໂພສ ເຮົາກໍເຂົ້າໄປທີ່ເວັບໄຊຂອງເຮົາ ກ່ອນອື່ນໝົດເຮົາກໍຕ້ອງລັອກອິນກ່ອນນະ ລັອກອິນ ຢູເຊີ ພາສເວີດ ລັອກອິນແລ້ວ ສິ່ງທີ່ເຮົາຈະຕ້ອງເຈີກໍຄື ມັນຈະມີໜ້າຕ່າງຕົວໜຶ່ງ ກໍຄືຫົວຂໍ້ວ່າ Submit Article ເນາະ ພາສາອັງກິດ ຫຼືພາສາລາວ ຢູ່ໃນບາງເວັບໄຊອາດຈະຂຽນວ່າສົ່ງບົດຄວາມ ມີແຕ່ເຮົາກໍຄລິກຕົວນີ້ Submit Article ເນາະ. ອັນນີ້ກໍຄື Title ນີ້ກໍຄືຫົວຂໍ້ຂ່າວນີ້ ເຮົາກໍເອົາຂ່າວທີ່ເຮົາຕຽມໄວ້ນີ້ເນາະ ໂດຍທີ່ເຮົາຜ່ານຄະນະ ຜ່ານຫົວໜ້າຮຽບຮ້ອຍແລ້ວວ່າມັນຖືກຕ້ອງ ແລ້ວກໍມາໂພສເນາະ. ເຮົາກໍມາໃສ່ຫົວຂໍ້ຕົວນີ້ເນາະ ທີ່ເຮົາຕຽມໄວ້ ໂດຍທີ່ເຮົາບໍ່ຈຳເປັນຈະຕ້ອງມາຂຽນເນາະ ຂຽນອັນພິມເນາະ ໝາຍເຖິງວ່າເຮົາກໍກົບມາໃສ່ໂລດວ່າສິ່ງທີ່ເຮົາຢາກ ມີແຕ່ແປງແມ່ນບໍ່? ແລ້ວເນື້ອໃນເຮົາກໍ ບາດນີ້ເຮົາຂຽນແລ້ວລະ ເຮົາກໍເອົາເນື້ອໃນທີ່ເຮົາຕຽມໄວ້ລົງເນາະ ກັອບປີ້ມາໃສ່ແລ້ວແຫຼະ ທຳມະດານີ້ແຫຼະເນາະ ກໍເຊລັກເນາະ ຄອນໂທນ C ເນາະ ແລ້ວກະເຮົາກະເຂົ້າທີ່ເວັບໄຊ ຄອນໂທນ V ເນາະ ກະພາສເນາະ. ແລ້ວຫຼັງຈາກນັ້ນຢູ່ໃນເວັບໄຊນີ້ ມັນຢູ່ປະມານຂະໜາດ 9 ເຮົາຕ້ອງເຊລັກເນາະ ຕັດຂະໜາດມັນໃຫ້ຢູ່ປະມານ 12 ແລະ ຕົວໜັງສື Text Color ນີ້ເນາະ ກໍຄືຕ້ອງແມ່ນສີດຳ. ແລ້ວເຮົາຢາກໃຫ້ຊິດຊ້າຍຊິດຂວາ ເຮົາກໍໃສ່ Justify ທີ່ຈະມີແນວໃນ. ສະນັ້ນ ເພື່ອໃຫ້ມັນງາມ ເຮົາກໍຕ້ອງເອົາຮູບເນາະ ເອົາ Mesh Cursor ໄປຢູ່ເທິງເນາະ ແລ້ວກໍ Center ແລ້ວກໍ Image ເນາະ Image ເພື່ອເອົາຮູບເຂົ້າໄປ. ໃນຮູບຕົວນີ້ນີ້ ເຮົາກໍຕ້ອງເລືອກໂຟນເດີກ່ອນ ກ່ອນຊິອັບໂຫຼດ ຄືປີ 2019 ກໍຄືຂ່າວສຳລັບປີ 2019 ເຮົາກໍຕ້ອງເລືອກໂຟນເດີ 2019. ຫຼັງຈາກນັ້ນເລືອກໂຟນເດີຮຽບຮ້ອຍແລ້ວເນາະ ເຮົາກໍເລືອກໄຟລ໌ທີ່ເຮົາເກັບຮັກສາເນາະ ຄືເຮົາໂພສເນາະ ຄືຂ້າພະເຈົ້າໄວ້ຢູ່ໜ້າເດັສທັອບເນາະ ກໍຄືຮູບໃບນີ້ເນາະ ກໍໂອເພັນເນາະ. ຈາກນັ້ນໂອເພັນ ແລ້ວກໍສະຕາດອັບໂຫຼດເນາະ ໃຊ້ເວລາບໍ່ເຖິງຈັກວິນາທີເນາະ ມັນບົດຂໍ້ຄວາມຂ່າວບໍ ຫຼືຕ່າງໆທີ່ເຮົາຈະໄດ້ລົງເນາະ ກໍຄືຂ້າພະເຈົ້າໃສ່ວ່າ 25 ຂຶ້ນຕົ້ນດ້ວຍ 0 ມັນມີບໍ່ເນາະ? ອາດຈະເຫັນຮູບບໍ່ 25 ເຮົາກໍພະຍາຍາມເລື່ອນລົງມາເນາະ. ອັນນີ້ກໍເນັດກໍສຳຄັນເນາະ ອັນນີ້ເນັດຂ້າພະເຈົ້າໃສ່ມັນກໍຢາກອັນນັ້ນໜ້ອຍໜຶ່ງເນາະ ຕົວນີ້ເນາະ ກໍ insert ເນາະ ປຶບ ຮູບກໍມາແລ້ວເນາະ ເດ້ ຮູບມາປັບແລ້ວເນາະ. ຄັນສົມມຸດຕົວນີ້ເຮົາກໍໃສ່ອ່ານຄຳວ່າ ອ່ານເພີ່ມເຕີມໃສ່ເນາະ read more ເນາະ ຂັ້ນໜ້າໄວ້ ຈະມີເນາະ ຂ້າງຂຶ້ນ ຂຶ້ນ ໃນຂະແໜງການສະພາດຳເນີນ ຈາກນີ້ເຮົາກໍມາກວດເບິ່ງວ່າຂໍ້ມູນທີ່ເຮົານີ້ ໂອເຄ ຖືກຕ້ອງແລ້ວບໍ່? ຫຼັງຈາກນັ້ນ ຫຼັງຈາກເຮົາເບິ່ງໂພສແລ້ວ ສິ່ງທີ່ເຮົາມາແທັບທີສອງກ່ອນເນາະ ກໍຄືແຄດຕະກໍຣີຕົວນີ້ເນາະ ເຮົາກໍໃສ່ຂ່າວສານປະຊາສຳພັນເນາະ ແລ້ວຜູ້ແຕ່ງເຮົາຢາກໃສ່ຫຍັງກໍໄດ້ ຄືຕົວຢ່າງຂ້າພະເຈົ້າໃສ່ ຄືຊື່ຂອງພະແນກໄປເລີຍເນາະ. ຫຼັງຈາກນັ້ນຟີເຈີຕົວນີ້ເນາະ ເຮົາກໍຕ້ອງໃສ່ເປັນ yes ເນາະ. ຫຼັງຈາກນັ້ນເຮົາກໍເຊບເນາະ ປະມານນີ້ ເຊບ. ຫຼັງຈາກນີ້ເຊບ ແລ້ວເຮົາກໍຊິເຫັນຂໍ້ມູນຂ່າວຕົວນີ້ຢູ່ໃນໜ້າເວັບໄຊຂອງພວກເຮົາເນາະ. ແຕ່ຄັນສົມມຸດກໍລະນີທີ່ເຮົາໂພສໄປແລ້ວ ຍັງມີການແກ້ໄຂ ເຮົາແຄ່ຕິກເຂົ້ານີ້ ຄຳວ່າ edit ເນາະ ເນາະ ນະ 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 ບາງເທື່ອໃນເວັບໄຊຕົວນີ້ເຮົາໄດ້ຂໍ້ມູນຈາກພາກສ່ວນອື່ນເນາະ ເຮົາກໍຂຽນຂອບໃຈພາກສ່ວນທີ່ໃຫ້ຂໍ້ມູນຈາກ ເນາະ ເຮົາໃຫ້ຂໍ້ມູນ ເຮົາກໍເຊັບເນາະ. ອັນນີ້ກໍຄືການໂພສງ່າຍໆທີ່ເຮົາເຮັດເນາະ ກໍຄືງ່າຍໆທີ່ໃຫ້ບັນດາທ່ານ